ຜູ້ຊາຍລາວສາມຄົນໄດ້ກໍ່ເຫດລັກທຸລຽນຈາກສວນຊາວບ້ານໃນປະເທດໄທ, ແຕ່ສຸດທ້າຍໄປບໍ່ລອດ, ຕຳຫຼວດຈັບຕົວໄວ້ໄດ້. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືບໍ່ຄ່ອຍດີປານໃດ, ເພາະວ່າມີສາມໜຸ່ມຄົນລາວທີ່ວ່າໄປກໍ່ເຫດລັກທຸລຽນຈາກສວນຊາວບ້ານໃນປະເທດໄທ, ແຕ່ວ່າສຸດທ້າຍກໍໄປບໍ່ລອດ ເນື່ອງຈາກວ່າເຈົ້າໜ້າທີ່ຕຳຫຼວດສາມາດຈັບກຸມໄວ້ໄດ້ທັງສາມຄົນ. ກໍຄືແຟນເພຈຈັນທະບູລີແຈ້ງຂ່າວໄດ້ລາຍງານວ່າມີສາມໜຸ່ມຄົນລາວລັກລອບ ລັກຂະໂມຍທຸລຽນຈາກສວນຊາວບ້ານເນາະ. ເຈົ້າໜ້າທີ່ຕຳຫຼວດສະຖານີຕຳຫຼວດພູທອນທົ່ງເບັນຈາ ຈັບກຸມຄົນຮ້າຍທີ່ກໍ່ເຫດລັກຊັບໃນສວນໝາກໄມ້ໃນພື້ນທີ່ອຳເພີທ່າໃໝ່ເນາະ ຂອງຈັງຫວັດຈັນທະບູລີ. ຮ້ອຍຕຳຫຼວດໂທ ພິດສະນຸ ຄາດພັນໂນ ຮ້ອຍເວນ ສພ ທົ່ງເບັນຈາເນາະ ພ້ອມເຈົ້າໜ້າທີ່ສາຍກວດ ໄດ້ຮ່ວມກັນເຂົ້າຈັບກຸມຊາຍຊາວລາວຈຳນວນສາມຄົນ ພ້ອມກັບຂອງກາງເປັນລົດຊາເລັງ ແລະ ກ້າທຸລຽນຈຳນວນໜຶ່ງເຂ່ງ. ຈາກການສອບສວນເບື້ອງຕົ້ນເນາະ ຜູ້ກໍ່ເຫດທັງສາມລາຍໄດ້ໃຫ້ການຮັບສາລະພາບວ່າ ໄດ້ເຂົ້າໄປລັກທຸລຽນຈາກສວນໝາກໄມ້ບໍລິເວນແພລ່ງຂາຍັງເນາະ ຊອຍ 4 ໝູ່ 2 ຕຳບົນສອງພີ່ນ້ອງ ອຳເພີທ່າໃໝ່ ຈັງຫວັດຈັນທະບູລີ ໂດຍຕັ້ງໃຈຈະນຳເອົາທຸລຽນອອກຈາກຈັງຫວັດຈັນທະບູລີ ເພື່ອໄປຈຳໜ່າຍເປັນລາຍໄດ້ຂອງຕົນເອງເນາະ ກໍຄືໄປລັກແລ້ວກໍໄປຂາຍໃນພື້ນທີ່ເນາະ. ເຊິ່ງເຈົ້າໜ້າທີ່ຕຳຫຼວດຂອງໄທໄດ້ນຳເອົາຕົວຜູ້ຕ້ອງຫາທັງໝົດເນາະ ສົ່ງພະນັກງານສອບສວນ ສພ ທົ່ງເບັນຈາ ເພື່ອດຳເນີນຄະດີຕາມກົດໝາຍ ພ້ອມຂະຫຍາຍຜົນກວດສອບວ່າມີການກະທຳຜິດໃນລັກສະນະດຽວກັນໃນພື້ນທີ່ອື່ນໆອີກຫຼືບໍ່ເນາະ. ອັນນີ້ກໍຄືຂ່າວສານທີ່ເພິ່ນໄດ້ນຳສະເໜີອອກມາ. ອັນນີ້ເປັນຂ່າວທີ່ບໍ່ດີປານໃດສຳລັບຄົນລາວເຮົາທີ່ວ່າໄປກໍ່ເຫດໃນປະເທດໄທ ເພາະວ່າອັນນີ້ມັນເປັນຂໍ້ມູນດ້ານລົບເນາະ ເປັນສິ່ງທີ່ຄົນລາວບໍ່ຢາກຈະໄດ້ຍິນປານໃດເນາະ. ໃນຂ່າວບໍ່ໄດ້ລາຍງານເບື້ອງຕົ້ນວ່າຄົນລາວສາມຄົນນີ້ມາຈາກບ້ານໃດ ເມືອງໃດ ແຂວງໃດໃນປະເທດລາວເນາະ ແຕ່ວ່າເພິ່ນບອກວ່າມີແຕ່ເປັນຄົນລາວ. ອາຊີບທີ່ເຮັດໃນໄທເພິ່ນກໍບໍ່ໄດ້ບອກເນາະວ່າເຮັດອາຊີບຫຍັງ ເປັນກຳມະກອນ ຫຼືວ່າເປັນແຮງງານທີ່ໄປທຳມາຫາກິນໃນປະເທດໄທຫຼືບໍ່ ມີແຕ່ບອກຂໍ້ມູນຄ່າວໆແຄ່ວ່າມີຜູ້ຊາຍສາມຄົນເຂົ້າໄປລັກທຸລຽນເນາະ. ນີ້ເປັນຂ່າວທີ່ຄົນລາວບໍ່ຄ່ອຍຢາກໄດ້ຍິນປານໃດເນາະ ເພາະວ່າມັນບໍ່ຄ່ອຍດີກັບພາບລັກຂອງປະເທດລາວເນາະ. ຄົນລາວໄປສ້າງຄວາມເສຍຫາຍໃນຕ່າງປະເທດ ກາຍເປັນຂ່າວເສື່ອມເສຍເນາະ. ອັນນີ້ເປັນສິ່ງທີ່ຄົນລາວບໍ່ຢາກໄດ້ຍິນປານໃດເນາະ ມັນກະທົບເຖິງພາບລັກຂອງປະເທດ ເພາະວ່າເຮົາພະຍາຍາມເຮັດໃຫ້ມັນດີຢູ່ແລ້ວ ແຕ່ວ່າໄປສ້າງພາບລັກແນວນີ້ ເພາະມັນເປັນຂ່າວ ໃນໄທກໍຮູ້ຈັກ ໃນລາວກໍຮູ້ຈັກເນາະ ຄົນກໍປະນາມເປັນຈຳນວນຫຼາຍເນາະ. ມັນກະທົບກັບພາບລັກຂອງແຮງງານລາວເອງທີ່ວ່າໄປເຮັດວຽກທຳມາຫາກິນໃນປະເທດໄທເນາະ. ພໍແບບມາເປັນລັກສະນະແບບນີ້ເນາະ ນາຍຈ້າງຄົນໄທອາດຈະລະຫວາດລະແວງ ຫຼືວ່າບໍ່ເຊື່ອໝັ້ນຕໍ່ແຮງງານລາວທີ່ວ່າເຮັດວຽກກັບເຂົາເຈົ້າເນາະ. ອັນນີ້ມັນເປັນຜົນກະທົບທີ່ມັນພວງມາຈາກພາບລັກທີ່ມັນບໍ່ຄ່ອຍດີປານໃດເນາະ. ເພາະຫຼາຍໆຄົນເຂົາພະຍາຍາມເນາະ ເວລາໄປເຮັດວຽກຢູ່ໃນປະເທດໄທ ພະຍາຍາມທີ່ຈະສ້າງພາບລັກ ສ້າງຄວາມເຊື່ອໝັ້ນເຊື່ອຖືຈາກນາຍຈ້າງເນາະ ໃຫ້ເຂົາເຈົ້າເຊື່ອໝັ້ນເຊື່ອຖືເຊື່ອໃຈ ແລ້ວກໍໄວ້ວາງໃຈໃນການເຮັດວຽກເຮັດງານ ແລ້ວກໍຈະຢູ່ກັບເຂົາເຈົ້າໄດ້ດົນໆ. ແຕ່ພໍມັນມີຂ່າວທີ່ມັນເປັນດ້ານລົບແບບນີ້ອອກມາ ກໍເຮັດໃຫ້ນາຍຈ້າງອາດຈະລະຫວາດລະແວງ, ຍິ່ງເປັນຂ່າວຄວາມຮຸນແຮງ ຫຼືວ່າການປຸ້ນຈີ້ຊິງຊັບ ຫຼືວ່າການລັກຂະໂມຍແບບນີ້ ແຮ່ງຍິ່ງຕ້ອງເພີ່ມຄວາມລະມັດລະວັງຂອງນາຍຈ້າງຫຼາຍຂຶ້ນ, ນາຍຈ້າງກໍອາດຈະລະຫວາດລະແວງຄົນລາວຫຼາຍຂຶ້ນເຊັ່ນກັນເນາະ. ຊ່ວງນີ້ຍັງມີຂ່າວທາງລົບໆເນາະ ອອກມາເລື້ອຍໆເນາະ, ເພາະວ່າກ່ອນໜ້ານີ້ເຮົານຳສະເໜີໄປກໍຄືກະເທີຍລາວທີ່ຢູ່ເມືອງພັດທະຍາ ທີ່ໄປໂພສຊ້ຳເຕີມສາວສອງ ຫຼືວ່າກະເທີຍໄທທີ່ຖືກຂ້າໂດຍຄົນຈີນ ແລະ ຄວັກເອົາຫົວໃຈອອກມາ ແລ້ວກໍເອົາປອດອອກມາ ແລະ ກະເທີຍລາວໄປໂພສຊ້ຳເຕີມ ປະມານວ່າ ບໍ່ເຂົ້າໃຈ ກໍຄືແບບວ່າຊ້ຳເຕີມຜູ້ທີ່ວ່າເສຍຊີວິດເນາະ, ເຮັດໃຫ້ກະເທີຍໄທຈຳນວນຫຼາຍໃນປັດຈຸບັນກໍຄືບໍ່ພໍໃຈ ແລະ ກໍລວມຕົວກັນທີ່ຈະອອກໄປຕາມລ່າກະເທີຍລາວທີ່ຢູ່ໃນເມືອງພັດທະຍາເນາະ, ເຊິ່ງວ່າຂ່າວຕອນນີ້ຍັງບໍ່ທັນໄດ້ຄືບໜ້າເທື່ອ. ອັນນີ້ຖ້າວ່າມັນມີຄວາມຄືບໜ້າອີກ ເຮົາກໍຈະລາຍງານຕື່ມອີກເນາະ. ສະນັ້ນບໍ່ຢາກໃຫ້ມັນມີຂ່າວລົບໆຂຶ້ນມາອີກ, ເພາະວ່າສື່ຂອງໄທຄ່ອນຂ້າງທີ່ຈະເຂັ້ມແຂງ, ເວລາເຂົາເຈົ້ານຳສະເໜີຂ່າວຫຍັງອອກໄປ ຄົນກໍຈະຮັບຮູ້ໄວ ແລ້ວກໍມັນຈະອອກເປັນວົງກວ້າງ. ມັນບໍ່ສະເພາະແຕ່ໃນປະເທດເຮົາ ຫຼືວ່າປະເທດໄທ, ແຕ່ວ່າກຳປູເຈຍ, ຫວຽດນາມ ຫຼືວ່າມຽນມາ ເຂົາເຈົ້າກໍເບິ່ງຂ່າວນີ້ເຊັ່ນດຽວກັນ, ເຊິ່ງມັນຈະເປັນພາບລັກທີ່ບໍ່ດີປານໃດເນາະ. ຄືຕອນນີ້ນີ້ສັງຄົມໄທເຂົາເຈົ້າກໍວິພາກວິຈານຫຼາຍຢູ່ເນາະ, ແຮ່ງມີຂ່າວອອກມາວ່າລັກທຸລຽນ ແລ້ວກໍມີການໄປຊ້ຳເຕີມເນາະ ຜູ້ເສຍຊີວິດຂອງກະເທີຍລາວ. ຕອນນີ້ຖືວ່າເປັນຂ່າວດັງທີ່ສັງຄົມເຂົາກຳລັງຈັບຕາ. ຄືຊ່ວງນີ້ທຸລຽນກຳລັງອອກສູ່ຕະຫຼາດຫຼາຍເນາະ, ເຊິ່ງວ່າເຮົາກໍຈະເຫັນຂ່າວກ່ຽວຂ້ອງກັບທຸລຽນອອກສູ່ຕະຫຼາດຫຼາຍ. ໃນລາວເຮົາກໍເຊັ່ນດຽວກັນ, ຕອນນີ້ກໍເລີ່ມເຫັນວ່າມີການນຳເຂົ້າທຸລຽນຈາກຕ່າງປະເທດເຂົ້າມາຂາຍໃນບ້ານເຮົາຫຼາຍແລ້ວເນາະ. ຊ່ວງນີ້ລາ ຄາຂອງທຸລຽນກະກຳລັງດີ ເພາະວ່າມັນກະຫາກະເລີ່ມອອກສູ່ຕະຫຼາດເນາະ. ປີກ່ອນຄົນລາວຖືກຈັບຍ້ອນວ່າຂາຍທຸລຽນເນາະ ເປັນອາຊີບສະຫງວນຂອງຄົນໄທ. ອັນນັ້ນກະເປັນຂ່າວຄົນລາວກ່ຽວຂ້ອງກັບທຸລຽນເນາະ ແຕ່ວ່າມັນຫຼາຍປີມາແລ້ວ. ແຕ່ຕົກມາປີນີ້ ສາມໜຸ່ມຄົນລາວເນາະ ລວມຫົວກັນເຂົ້າໄປລັກທຸລຽນ ເຂົ້າໄປລັກໃນສວນເດີ້ ບໍ່ແມ່ນລັກຈາກຮ້ານ ເຂົ້າໄປລັກໃນສວນເຂົາເຈົ້າເນາະ ແຕ່ວ່າເຂົາເຈົ້າສາມາດຈັບກຸມໄວ້ໄດ້ເນາະ. ອັນນີ້ເປັນພຶດຕິກຳທີ່ບໍ່ຄວນເອົາເປັນແບບຢ່າງເດັດຂາດເນາະ ເພາະວ່າມັນບໍ່ດີເນາະ. ກະພາກັນລວມຫົວກັນເອງໃນການໄປກໍ່ເຫດ ບໍ່ແມ່ນວ່າຄົນໄທຮ່ວມນຳເນາະ ມີແຕ່ຄົນລາວແທ້ໆນີ້ແຫຼະ ສາມຄົນໄປກໍ່ເຫດລັກທຸລຽນໃນສວນຄົນໄທເນາະ. ຄືເວລາມີຄະດີຕິດໂຕໃນປະເທດໄທນີ້ ຢາກໃຫ້ທຸກຄົນຮູ້ໄວ້ເນາະ ຄືການມີຄະດີຕິດໂຕໃນປະເທດໄທ ຕໍ່ໄປການເຂົ້າໄປເຮັດວຽກໃນປະເທດໄທມັນກໍຈະຍາກຂຶ້ນ ຫຼືວ່າການໄປສະໝັກວຽກໃນປະເທດໄທມັນກໍຈະຍາກຂຶ້ນ. ຍິ່ງເປັນຄະດີລັກຊັບ ຫຼືວ່າຄະດີຄວາມຮຸນແຮງຕ່າງໆ ຍິ່ງເຂົາແຮ່ງບໍ່ຢາກຈ້າງເນາະ. ຄັນເຮົາມີຄະດີຕິດໂຕ ເວລາເຂົາເຊັກເຫັນວ່າມີປະຫວັດບໍ່ດີໃນປະເທດໄທ ເຖິງເຮົາຈະບໍ່ໄດ້ຂຶ້ນແບລັກລິສກໍຕາມ ແຕ່ວ່າເຮົາກໍຈະເຮັດວຽກຍາກ ສະໝັກວຽກຍາກ ເພາະວ່າເຂົາເຈົ້າກໍບໍ່ຢາກຮັບຄົນທີ່ວ່າມີປະຫວັດບໍ່ດີເນາະ. ສະນັ້ນ ພະຍາຍາມຢ່າໄປກໍ່ເຫດໃນປະເທດໄທ. ຖ້າວ່າມີຄະດີຕິດໂຕ ເຜີໆນີ້ກໍຈະຂຶ້ນແບລັກລິສ ເຮົາບໍ່ສາມາດທີ່ຈະເຂົ້າປະເທດໄທໄດ້ອີກຕໍ່ໄປເນາະ. ສະນັ້ນ ຢາກໃຫ້ທຸກຄົນຮູ້ໄວ້ເນາະ. ຄືເວົ້າເລື່ອງທຸລຽນເນາະ ຕອນນີ້ນີ້ເຂົ້າມາໃນບ້ານເຮົາຫຼາຍແລ້ວເນາະ. ຕອນນີ້ທະຍອຍເຂົ້າມາໃນບ້ານເຮົາຄ່ອນຂ້າງທີ່ຈະຫຼາຍ ເພາະວ່າເຫັນເຂົາເຈົ້າຂາຍຫຼາຍແລ້ວ. ສ່ວນໃຫຍ່ເນາະ ນຳເຂົ້າຈາກປະເທດໄທ ຄຸນນະພາບກໍດີຢູ່ ແຕ່ວ່າລາຄາອ້າວສູງເນາະ. ສຳລັບສິນຄ້າທີ່ນຳເຂົ້າຈາກປະເທດໄທນີ້ ຍອມຮັບວ່າລາຄາມັນຄ່ອນຂ້າງທີ່ຈະສູງເນາະ ແຕ່ວ່າມັນກໍຄຸ້ມກັບລາຄາ ເພາະວ່າຄຸນນະພາບມັນດີເນາະ ກວ່າທຸລຽນທີ່ມາຈາກແຫຼ່ງອື່ນເນາະ. ທຸລຽນພາຍໃນລາວກໍມີເຊັ່ນດຽວກັນເນາະ. ຖາມວ່າມີບໍ່? ຢູ່ບ້ານເຮົາກໍມີເຊັ່ນດຽວກັນ ແຕ່ວ່າຄຸນນະພາບນີ້ບໍ່ດີປານໃດເນາະ. ອັນນີ້ກ້າເວົ້າເລີຍວ່າທຸລຽນໃນບ້ານເຮົານີ້ ຄຸນນະພາບມັນບໍ່ຄ່ອຍດີປານໃດ ເພາະວ່າເຮົາປູກຕາມທຳມະຊາດເນາະ ປ່ອຍໃຫ້ມັນເກີດຂຶ້ນເອງ ແລ້ວກະເກັບເອົາຜົນລະປູກມັນ. ເຮົາບໍ່ໄດ້ໄປພຣວນດິນໃສ່ປຸ໋ຍ ຫຼືວ່າໄປບົວລະບັດຮັກສາຫຍັງມັນພິລຶກເນາະ. ບ້ານເຮົາກະຈະຕາມມີຕາມເກີດ ໝາກມັນກະບໍ່ຄ່ອຍໃຫຍ່ປານໃດ ພູມັນກະບໍ່ຄ່ອຍໃຫຍ່ປານໃດເນາະ ແຕ່ວ່າມັນກະເປັນອໍແກນິກເນາະ ມັນກະລາຄາບໍ່ສູງຫຼາຍແດ່. ແຕ່ວ່າສິນຄ້າທີ່ນຳເຂົ້າຈາກຕ່າງປະເທດ ລາຄາມັນກະອ້າວສູງ ແຕ່ວ່າຄຸນນະພາບມັນກະດີເນາະ. ຄາດວ່າບໍ່ພໍເທົ່າໃດປີຕໍ່ໜ້າ ທຸລຽນໃນລາວກໍຈະມີຄຸນນະພາບດີຂຶ້ນເຊັ່ນກັນ ເນື່ອງຈາກວ່າໃນປັດຈຸບັນມີການປ່ອຍສຳປະທານໃຫ້ມີການປູກທຸລຽນໄປເປັນຈຳນວນຫຼາຍບໍລິສັດທີ່ວ່າລົງທຶນປູກໃນປັດຈຸບັນ ແລະ ກໍຄາດວ່າອີກບໍ່ພໍເທົ່າໃດປີຕໍ່ໜ້າເນາະ ທຸລຽນຂອງລາວກໍຈະມີຄຸນນະພາບທີ່ດີຂຶ້ນ ທີ່ຈະປ້ອນເຂົ້າໃນຕະຫຼາດຂອງລາວ ແລະ ກໍສົ່ງອອກໄປຍັງຕ່າງປະເທດ ຫຼັກໆກໍຄືປະເທດຈີນທີ່ມີການວາງແຜນໄວ້ເນາະ. ເຊິ່ງວ່າອັນນີ້ກໍເປັນຄວາມຫວັງເນາະ ເປັນພືດເສດຖະກິດທີ່ລາວເຮົາເອງກໍຫວັງທີ່ຈະສົ່ງອອກໄປຍັງປະເທດຈີນ ເພາະວ່າເຮົາມີເສັ້ນທາງລົດໄຟທີ່ມັນສະດວກສະບາຍ ແຕ່ທີ່ສຳຄັນຕອນນີ້ເຮົາບໍ່ມີສິນຄ້າເນາະ. ສະນັ້ນຫຼາຍບໍລິສັດກຳລັງລົງທຶນ ແລະ ກໍພະຍາຍາມທີ່ຈະປັ່ນທຸລຽນທີ່ມີຄຸນນະພາບໃຫ້ອອກຈາກລາວໄປສູ່ຈີນໃຫ້ໄດ້ໄວທີ່ສຸດເນາະ. ອັນນີ້ກໍຄືຂ່າວສານທີ່ເຮົາເກັບມາເລົ່າໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ໃນປັດຈຸບັນ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກສຳລັບທ່ານໃດທີ່ວ່າມັກດື່ມແອລກໍຮໍເປັນປະຈຳ, ທ່ານເອງກໍຮູ້ຢູ່ແລ້ວວ່າລິດແອລກໍຮໍທຳລາຍເຊວຕັບໂດຍກົງ. ຖ້າຕື່ນເຊົ້າມາແລ້ວທ່ານບໍ່ສາມາດທີ່ຈະໄປເຮັດວຽກງານໄດ້ປົກກະຕິ ຫຼືວ່າມີອາການເມົາຄ້າງ, ນັ້ນໝາຍຄວາມວ່າເຊວຕັບຂອງທ່ານເຮັດວຽກບໍ່ດີປານໃດ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ແລະ ກໍຂໍຝາກໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນໃນການພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.